ສະບາຍດີທຸກຄົນ, ຂໍຕ້ອນຮັບເຂົ້າສູ່ລາຍການ ບິກບູພາເທຣນ. ພົບກັນອີກແລ້ວໃນວັນຄານທີ 17 ເດືອນ 12 2024 ກໍເປັນອີກໃນມຸມມອງທ້າຍປີທີ່ຜ່ານມາ ທີ່ພວກເຮົາຈະມາລວມກັນ. ມື້ນີ້ເນາະ ເຮົາມີເຫດການສຳຄັນອີກຫຼາຍໆຢ່າງ, ບໍ່ວ່າຈະເປັນ Michael Saylor ຊື້ບິດຄອຍອີກແລ້ວ, ຊື້ອີກທີ 15,000 ບິດຄອຍ ດ້ວຍລາຄາຕົ້ນທຶນທີ 100,000 ຫຼືຈະເປັນຂ່າວອື່ນອີກຫຼາຍຢ່າງ. ການຊື້ຄັ້ງຂອງ Michael Saylor ເຮັດໃຫ້ລາຄາປະກັນຂຶ້ນບໍ່ ຫຼືວ່າເຈົ້າຂອງລາຄາຢາກໃຫ້ມັນໄປ? ມື້ນີ້ເຮົາມາຈະໄປຕິດຕາມກັນວ່າ ລາຄາຈະໄປແທ້ຫຼືບໍ່? ມາ ຖ້າພ້ອມກັນລະ ເຮົາກໍມາເລີ່ມຕົ້ນກັນເລີຍ. ແຕ່ກ່ອນອື່ນເນາະ ແຕ່ກ່ອນອື່ນເຮົາຂໍມາເລີ່ມຕົ້ນທີ່ລາຄາບິດຄອຍວ່າຕອນນີ້ຢູ່ທີ່ 107,000 ແລ້ວນະຕອນນີ້ເຮົາຄວນຈະຊື້ຕໍ່ຫຼືບໍ່? ເຮົາຈະມາກັນໃນທ້າຍຄລິບ. ແຕ່ກ່ອນອື່ນຂໍມາຍ້ອນປະຫວັດສາດກັນໜ້ອຍໜຶ່ງວ່າ ເປັນຫຍັງບິດຄອຍເຖິງກຳເນີດມາໃນໂລກນີ້? ໂອເຄ ເລີ່ມຕົ້ນກັນທີ່ໃນຍຸກສະຕະວັດທີ 19 ເນາະ ທະວີບຢູໂຣບ ໃນສະຕະວັດທີ 19 ທະວີບຢູໂຣບໃນຈັກກະວັດຂອງ Empire Angel ປະເທດທີ່ມີຄວາມເຄັ່ງແຂງດ້ານການທະຫານ ຕ່າງກໍຄວາມຕ້ອງການຢາກເປັນໃຫຍ່, ຕ່າງຝ່າຍຕ່າງກໍອອກລ່າອານານິຄົມເພື່ອຂະຫຍາຍດິນແດນ ແລະ ການຍຶດຄອງຈາກຕ່າງແດນ. ປະເທດເຫຼົ່ານີ້ໄດ້ແກ່ ອັງກິດ, ຝຣັ່ງເສດ, ເຢຍລະມັນ, ຮັງກາຣີ, ອອສເຕຣຍ ແລະ ຈັກກະພັດອອດໂຕມັນ ທີ່ຕ່າງຝ່າຍຕ່າງປະເຊີນໜ້າກັນຢູ່ຫຼາຍຕໍ່ຫຼາຍຄັ້ງໃນປະຫວັດສາດ. ໃນລະດັບຂຸນນາງ ຫຼື ປະຊາຊົນເອງກໍມີຄວາມປຸກກະແສຊາດນິຍົມ, ເລີ່ມມີການແບ່ງພັກ, ແບ່ງພວກ, ແບ່ງເຊື້ອຊາດ ແລະ ຊົນຊັ້ນ. ຫາກພິຈາລະນາໃນພາບແລ້ວ, ສະຖານະການທີ່ເຕັມໄປດ້ວຍຄວາມຂັດແຍ່ງ ແລະ ການຕຶງຄຽດແບບບໍ່ຢຸດບໍ່ຢ່ອນ, ດ້ວຍເຫດພຽງເພາະຄວາມຕ້ອງການເປັນໃຫຍ່ເໜືອໃຜ, ແຮ່ງເພື່ອຈະເຕັມໄປດ້ວຍຄວາມຕຶງຄຽດຢູ່ແບບງຽບໆ. ແຕ່ນັບມື້ນັບທະວີຄວາມແຮງເລີ່ມຂຶ້ນ ຈົນກະທັ່ງວັນທີ 28 ກໍລະກົດ 1914 ເມື່ອທ່ານຟາງ ເຟີໂນຣັບ ແລະ ອາດຍຸກແຫ່ງອາດສະໄໝອອສຕຽນ ຖືກລອບສັງຫານ ການເດີນທາງໄປເມືອງຊາເລຮູໂຢ ເຊິ່ງເຫດການຄັ້ງນີ້ໄດ້ກາຍເປັນສ່ວນໜຶ່ງຂອງສົງຄາມໂລກທີສອງ ເປັນເວລາ 4 ປີ ຕັ້ງແຕ່ປີ 1914 ຫາປີ 1918. ໃນໄລຍະພຽງເວລາພຽງ 4 ປີ, ສົງຄາມໄດ້ສ້າງຄວາມສູນເສຍຢ່າງມະຫາສານໃຫ້ແກ່ມະນຸດ, ບໍ່ວ່າຈະເປັນໂຄງສ້າງພື້ນຖານ, ຖະໜົນຫົນທາງ, ອາຄານບ້ານເຮືອນ ແລະ ລະບົບການບໍລິໂພກທີ່ຖືກທຳລາຍໄປ, ການຄ້າທຸກຢ່າງຖືກຢຸດສະງັກ, ການຂົນສົ່ງດ້ານອຸປະໂພກບໍລິໂພກເຖິງມືປະຊາຊົນຜູ້ບໍລິສຸດເປັນເຫຍື່ອຂອງສົງຄາມ ບໍ່ສາມາດເກີດຂຶ້ນ ແລະ ສົ່ງຄົນອອກທົ່ວຖະແໜງໄດ້. ຜູ້ຄົນຈຳນວນຫຼາຍຖືກຂ້າຊີວິດ, ບາງຄັ້ງເປັນພິການ, ສົ່ງຜົນໃຫ້ເກີດການຂາດແຄນຊັບພະຍາກອນມະນຸດໃນການຂັບເຄື່ອນເສດຖະກິດໃນ ນະຕອນນັ້ນ. ຊົນຊັ້ນການປົກຄອງກູ້ຢືມເງິນຢ່າງມະຫາສານເພື່ອສະໜັບສະໜູນສົງຄາມ, ສ້າງໜີ້ໂດຍບໍ່ມີວັນຊຳລະ. ເມື່ອສົງຄາມດຳເນີນໄປ, ເງິນເລີ່ມທະຍອຍລົງ, ສ້າງຄວາມບອບບາງທາງໂຄງສ້າງການເງິນຂອງປະເທດ, ນຳໄປສູ່ການປ່ຽນແປງທາງນະໂຍບາຍ, ນັ້ນຄືການພິມເງິນເພີ່ມ ເພື່ອສະໜັບສະໜູນສົງຄາມ ການທະຫານໃຫ້ສາມາດເຮັດສົງຄາມໄດ້ຕໍ່, ສົ່ງຜົນໃຫ້ອຸປາທານຂອງເງິນ ຫຼື Money Supply ເພີ່ມຂຶ້ນຢ່າງມະຫາສານ. ປະຊາຊົນເຖິງກັບເກີດພາວະເງິນເຟີ້ ຫຼືວ່າ Hyperinflation ຢ່າງມະຫາສານ ທ່ຽວເກີດໃນປັດຈຸບັນໃນເວເນຊູເອລາ ຫຼືເຮົາບໍ່ເຖິງຂັ້ນ Hyperinflation ແຕ່ຢ່າງໜ້ອຍເຮົາກໍເຈີ Inflation ຢ່າງມະຫາສານໃນປັດຈຸບັນ. ຈົນສະກຸນເງິນແທບບໍ່ມີຄ່າ. ປະເທດຜູ້ແພ້ສົງຄາມກາຍເປັນໜີ້ຢ່າງມະຫາສານ. ລະບົບເສດຖະກິດພັງທະລາຍ. ເຄາະຊ້ຳກຳຊາບ, ປະຊາຊົນຜູ້ບໍລິສຸດຕ້ອງຮັບຜິດຊອບໃນສິ່ງຕົວເອງບໍ່ໄດ້ກໍ່. ເຖິງແມ້ວ່າສົງຄາມຈະສິ້ນສຸດລົງໄປ, ແຕ່ຜົນກະທົບຕາມມານັ້ນກໍຄືລະບົບເສດຖະກິດທີ່ບອບບາງ, ໄຮ້ສະຖຽນລະພາບຈົນຟື້ນໂຕບໍ່ໄດ້ ຫຼືອາດວ່າສົງຄາມໂລກທີໜຶ່ງຈົບໄປແລ້ວ, ແຕ່ຜົນກະທົບຍັງຕາມມາບໍ່ເຄີຍຈົບ. ນະໂຍບາຍທາງການເງິນ ຫຼື Monetary Policy ທີ່ບອບບາງ ຖືກຄວບຄຸມແບ່ງເບັດເສັດ ແລະ ຜູກຂາດໂດຍອຳນາດທີ່ຈະພ້ອມປ່ຽນແປງກົດເກນເມື່ອໃດກໍໄດ້. ຜູ້ທີ່ຮັບປະໂຫຍດມີພຽງຄົນບາງກຸ່ມ, ແຕ່ຜູ້ຮັບແຮງກະແທກນັ້ນກໍຄືປະຊາຊົນຕາດຳໆ. Hyperinflation ຫຼື ພາວະເງິນເຟີ້ຢ່າງຮຸນແຮງ ທຳລາຍລ້າງສະກຸນເງິນຂອງຫຼາຍໆປະເທດໃຫ້ຫາຍຈາກໄປໂລກນີ້. ໃນຄວາມເປັນຈິງແລ້ວ ຖ້າຜູ້ຄົນມີອຳນາດໃນການກຳນົດນະໂຍບາຍທາງການເງິນທີ່ຈິງໃຈ ແລະ ເພື່ອຜົນປະໂຫຍດຂອງປະຊາຊົນເອງທີ່ຫຼາຍພໍ, ການມຸ່ງຕົ້ນຕໍທີ່ແທ້ຈິງໃນການກໍ່ໃຫ້ເກີດໄຮເປີອິນເຟລຊັນເພື່ອແກ້ບັນຫາຍ່ອມເປັນໄປໄດ້, ແຕ່ຕະຫຼອດປະຫວັດສາດທີ່ຜ່ານມາ ຍັງບໍ່ເຄີຍເກີດຂຶ້ນ. ສຸດທ້າຍກໍຈົບທີ່ການລ້າງສະກຸນເງິນເກົ່າ ແລະ ສ້າງສະກຸນເງິນໃໝ່, ໃຫ້ຂ້າມັນໃຫ້ຕາຍ ແລ້ວສ້າງສະກຸນເງິນໃໝ່ຂຶ້ນມາເພື່ອແທນສະກຸນເງິນເກົ່າ. ດັ່ງທີ່ເຮົາເກີດຂຶ້ນໃນສະກຸນເງິນຂອງດອດມາກ ຫຼື ເງິນຂອງປະເທດເຢຍລະມັນໃນກ່ອນສົງຄາມໂລກ, ຫຼັງປະເທດແພ້ສົງຄາມໂລກຄັ້ງທີສອງໄປ. ສົງຄາມໂລກຄັ້ງທີໜຶ່ງ ເກີດຂຶ້ນຈາກພາວະຂາດແຄນທອງຄຳ ບວກກັບສະຫະອານາຈັກທີ່ມີມະຫາອຳນາດໃນຂະນະນັ້ນໄດ້ຮັບຜົນກະທົບຈາກສົງຄາມໂລກ. ຜູ້ຄົນເລີ່ມສູນເສຍ ແລະ ຄວາມເຊື່ອໝັ້ນ ຈົນກາຍເປັນຈຸດເລີ່ມຕົ້ນຂອງຫຼາຍໆປະເທດ ບໍ່ວ່າຈະຕັ້ງໃຈ ຫຼື ບໍ່ຕັ້ງໃຈກໍຕາມ ເລີ່ມທະຍອຍອອກຈາກມາດຕະຖານທອງຄຳ, ເຊິ່ງເປັນລະບົບການເງິນທີ່ແຂງແກ່ງທີ່ສຸດໃນປະຫວັດສາດຂອງມະນຸດ. ຫຼັງຈາກຈົບສົງຄາມໂລກຄັ້ງທີສອງ, ລະບົບເງິນຂອງໂລກໄດ້ຖືກແທນດ້ວຍລະບົບເບຣດຕັນວູດ. ປະເທດສະຫະລັດອາເມລິກາໄດ້ກ້າວຂຶ້ນມາເປັນປະເທດອຳນາດຂອງໂລກ ໂດຍຮັບການສະໜັບສະໜູນຈາກທະນາຄານກາງ ແລະ ການເກັບຄຳສຳຮອງ ຫຼືວ່າຖືທອງຄຳໃນປະລິມານຂອງສອງໃນສາມຂອງໂລກ, ກຳນົດໃຫ້ຄຳ 1 ອອນມີເທົ່າກັບຢູ່ 35 ໂດລາຕໍ່ອອນ. ເງິນໂດລາຈຶ່ງກາຍເປັນມາດຕະຖານຄຳຂອງໂລກຍຸກໃໝ່, ແຕ່ພຽງໃນເວລາ 11 ປີ ສຸດທ້າຍກໍໄປບໍ່ຮອດ, ເພາະສະຫະລັດບໍ່ໄດ້ກຳນົດສັນຍາເອົາໄວ້ວ່າ ຜົນກະທົບຈາກສົງຄາມຫວຽດນາມໄດ້ສ້າງລາຍຈ່າຍຢ່າງມະຫາສານ ໃຫ້ເກີດການຂາດດຸນຢ່າງຕໍ່ເນື່ອງ ແລະ ແອບພິມເງິນຫຼາຍກວ່າທອງຄຳສຳຮອງທີ່ມີ, ສົ່ງຜົນໃຫ້ຄວາມເຊື່ອໝັ້ນຂອງສະກຸນເງິນໂດລາຫຼາຍໆປະເທດ ຈຶ່ງພາກັນເທຂາຍໂດລາແລກປ່ຽນເປັນທອງຄຳ. ຈົນກະທັ່ງໃນປີ 1971 ເກີດປາກົດການຄັ້ງໜຶ່ງ ກໍຄື ນິກສັນຊັອກ ເມື່ອປະທານາທິບໍດີນິກສັນ ປະທານາທິບໍດີຄົນທີ 37 ຂອງສະຫະລັດອາເມລິກາ ຣິຊາດ ນິກສັນ ໄດ້ປະກາດຍົກເລີກການຕື່ມມູນຄ່າດ້ວຍຄ່າເງິນໂດລາກັບທອງຄຳ, ເຊິ່ງເປັນອິດທິພົນໃຫຍ່ຂອງໂລກ, ໂດຍບໍ່ຕ້ອງໃຫ້ທອງຄຳໜູນຫຼັງຄ່າເງິນອີກຕໍ່ໄປ. ໂລກຈຶ່ງຫັນເຂົ້າສູ່ລະບົບ Fiat Standard ຢ່າງເຕັມໂຕ. ພາຍໃຕ້ອັນຂອງທະນາຄານກາງສະຫະລັດ, ທະນາຄານກາງສະຫະລັດອາເມລິກາ ຫຼື Federal Reserve ໄດ້ແກ້ໄຂດ້ວຍການຈັບມືກັບຜູ້ບັນດາຜະລິດນ້ຳມັນລາຍໃຫຍ່ ເພື່ອບັງຄັບໃຫ້ຊື້ຂາຍນ້ຳມັນເປັນຄ່າເງິນໂດລາເທົ່ານັ້ນ ເພື່ອຮັກສາຄວາມຕ້ອງການຂອງຄ່າເງິນ. ລະບົບຟຽດຕັ້ງຢູ່ບົນພື້ນຖານຂອງຄວາມເຊື່ອໃຈຂອງລັດ ແລະ ທະນາຄານກາງທີ່ອອກນັ້ນມາຈາກປະຊາຊົນ, ໂດຍເຮັດໃຫ້ການຮັບຮອງວ່າເປັນເງິນທີ່ຖືກຕ້ອງ ແລະ ສາມາດຊຳລະໜີ້ໄດ້ຖືກຕ້ອງຕາມກົດໝາຍ, ໂດຍພື້ນຖານຂອງເງິນສາມາດຖືກພິມເພີ່ມໄດ້ຈາກການເບິ່ງອອກຈາກການນະໂຍບາຍທາງເງິນທີ່ປ່ຽນແປງຢູ່ຕະຫຼອດເວລາ, ໂດຍທີ່ປະຊາຊົນບໍ່ໃຫ້ສິດໃນສຽງໃນການຄັດຄ້ານນັ້ນເລີຍ. ເປັນເຫດການໃນການຄວບຄຸມການປະພຶດຂອງນະໂຍບາຍ. ຫາກໃຜທີ່ກ້າລຸກຂຶ້ນ, ນັ້ນໝາຍຄວາມວ່າກຳລັງເອົາຊີວິດໄປມີຄວາມສ່ຽງ ແລະ ເກີດທິດສະດີສົມຄົບຄິດຫຼາຍຢູ່ລະດັບທາງການເມືອງຂອງສະຫະລັດ. ບາງຄົນທີ່ເຮັດຜິດປົກກະຕິໃນລະບົບເງິນຟຽດ ແລະ ພະຍາຍາມກັບເຂົ້າມາມາດຕະຖານທອງຄຳ ກໍຕ້ອງຈົບຊີວິດດ້ວຍການລອບສັງຫານ. ລະບົບການເງິນຂອງໂລກມັນຄວນເປັນເຊັ່ນນີ້ຫຼືບໍ່? ແນ່ນອນມັນບໍ່. ເມື່ອໂລກເຂົ້າສູ່ມາດຕະຖານຟຽດ, ການກຳນົດຂອງນະໂຍບາຍການເງິນປ່ຽນໄປປ່ຽນມາ, ນະໂຍບາຍການປ່ອຍກູ້ສິນເຊື່ອເພື່ອເອື້ອຜົນປະໂຫຍດໃຫ້ແກ່ຄົນບາງກຸ່ມ, ສົ່ງຜົນໃຫ້ຜູ້ປະກອບການ ແລະ ປະຊາຊົນຫຼາຍມິຕິ, ຜູ້ຄົນທີ່ມີຕົ້ນທຶນເງິນບໍ່ເທົ່າກັນ, ເກີດຄວາມເຫຼື່ອມລ້ຳທາງສັງຄົມ, ນຳໄປສູ່ການບັນຫາທີ່ຄ່ອຍໆຂະຫຍາຍເສດຖະກິດ, ຄືຂະຫຍາຍເສດຖະກິດອອກຢູ່ໄມໂຄຣ ອີໂຄໂນມິກ ໄປຍັງເສດຖະສາດມາໂຄຣຢ່າງຊັດເຈນ ແລະ ເມື່ອວົງຈອນອຸບາດເຫຼົ່ານີ້ຍັງຄົງໝູນຕໍ່ໄປ, ສຸດທ້າຍນຳໄປສູ່ວິກິດທາງດ້ານເສດຖະກິດ. ຫຼັງຈາກສົງຄາມໂລກຄັ້ງທີໜຶ່ງ ໄດ້ຮັບວິກິດນີ້ຫຼາຍຄັ້ງ, ປະເທດມະຫາອຳນາດຢ່າງສະຫະລັດອາເມລິກາ ໜີບໍ່ພົ້ນໃນການພັກໂຕ ແລະ ການຟື້ນໂຕຈາກການຄົບວົງຈອນ ຄື Boom Bust Cycle. ແລະ ເມື່ອຊ່ວງປີ 1990 ພາບເສດຖະກິດສະຫະລັດຖືວ່າດີຕະຫຼອດສະຕະວັດ, ອັດຕາການຈ້າງງານສູງ, ມີຜູ້ຄົນເຮັດວຽກ ແລະ ສ້າງຜະລິດຜົນຢ່າງມະຫາສານ ຫຼືວ່າ GDP. ຫາກສັງເກດເຖິງ Full Time Employee Rate ຫຼື GDP ດີໆ ຈະເຫັນວ່າມັນຜິດປົກກະຕິຢູ່ໃນຊ່ວງປີ 2007 ຫາປີ 2009 ເຊິ່ງຊ່ວງເກີດຂອງວິກິດ Subprime Mortgage Crisis ຫຼືບ້ານທີ່ເຮົາຄຸ້ນເຄີຍກັນ ຫຼືວິກິດທີ່ເຮົາເອີ້ນອີກຊື່ວ່າວິກິດແຮມເບີເກີ ທີ່ຫຼິ້ນງານເສດຖະກິດສະຫະລັດຢ່າງສາຫັດ, ເປັນວິກິດທີ່ເສດຖະກິດໜັກໜາສາຫັດທີ່ສຸດນັບຕັ້ງແຕ່ສົງຄາມໂລກຄັ້ງທີໜຶ່ງ. ຈຸດກຳເນີດຂອງບັນຫາ ຈຸດກຳເນີດຂອງບັນຫາເຮັດໃຫ້ເກີດການລຸກລາມ ຄືສະຖາບັນການເງິນປ່ອຍກູ້ສິນເຊື່ອສຳລັບການຊື້ບ້ານດ້ວຍດອກເບ້ຍຕ່ຳ, ຜູ້ກູ້ບໍ່ຈຳເປັນຕ້ອງໃຊ້ຫຼັກຊັບຄ້ຳປະກັນມາກູ້. ປະຊາຊົນຈຳນວນຫຼາຍມາຊື້ບ້ານໂດຍບໍ່ມີວັດຖຸກັບຄ້ຳປະກັນໃນການອາໄສເພື່ອລົງທຶນໃນການເກັງກຳໄລ, ເກີດຈາກການເລັ່ງໂຕຂອງການເງິນທີ່ຍັງເລເວີເຣຈ. ອະທິບາຍໃຫ້ເຫັນພາບ ສົມມຸດວ່າພະນັກງານປະຈຳມີລາຍໄດ້ຢູ່ທີ່ 4000 ໂດລາ, ແຕ່ສະຖາບັນການເງິນອະນຸມັດສິນເຊື່ອຢູ່ທີ່ 1 ລ້ານໂດລາ, ນັ້ນກໍຄື 250 ເທົ່າ ຫຼື ເທັກນິກງ່າຍທີ່ໃຊ້ເລເວີເຣຈຄື 1 ຕໍ່ 250. ເດີມແລ້ວການປ່ອຍກູ້ສະຖາບັນການເງິນຕ້ອງກວດສອບຢ່າງເຄັ່ງຄັດ, ຢ່າງເໝາະສົມໃນການຕາມຫາຫຼັກຖານພື້ນຖານ, ໄປຕ້ອງພິຈາລະນາເຖິງການປ່ອຍກູ້, ປະຫວັດຄວາມເປັນໃນການຊຳລະໜີ້, ຄວາມໝັ້ນຄົງທາງດ້ານອາຊີບ ແລະ ສັດສ່ວນການໜີ້ຕໍ່ຜູ້ກູ້. ໃນກໍລະນີການກູ້ສິນເຊື່ອທີ່ຢູ່ອາໄສ, ທາງສະຖາບັນການເງິນຕ້ອງເບິ່ງສະພາບອາຄານ, ລວມເຖິງທຳເລທີ່ຕັ້ງໃຫ້ດີໆ. ທັງໝົດນີ້ເພື່ອປະເມີນຫາການໃຊ້ໜີ້ໄດ້ຫຼືບໍ່ ເພື່ອປ້ອງກັນບໍ່ໃຫ້ເກີດ Non-Performing Loan ຫຼື NPL ຜູ້ປ່ອຍກູ້ຢ່າງປະຕິບັດທີ່ດີ ຫຼື ເກີດເຄຣດິດທີ່ດີ, ແຕ່ໃຫ້ເອີ້ນວ່າຜູ້ກູ້ສາມາດໃຊ້ໜີ້ຄືນໄດ້. ແຕ່ດ້ວຍນະໂຍບາຍທາງການເງິນທີ່ເຕັມໄປດ້ວຍຄວາມໂລບ, ທຸກຄົນໝັ້ນໃຈວ່າເສດຖະກິດບໍ່ມີວັນຖອຍ, ບວກກັບການເຫັນລາຄາບ້ານທີ່ເຕີບໂຕຂຶ້ນເລື້ອຍໆ ແລະ ເປັນເຖິງເຮັດໃຫ້ສະຖາບັນການເງິນຕ້ອງເລັ່ງອັດສີດສິນເຊື່ອເຂົ້າ, ແຫ່ການປ່ອຍກູ້ຢ່າງມະຫາສານໃຫ້ແກ່ຜູ້ທີ່ມີລາຍໄດ້ຕ່ຳ ແລະ ບໍ່ສາມາດຊຳລະໜີ້ຄືນໄດ້, ຄືບ້ານຫຼັງດຽວທີ່ຍັງສາມາດຜ່ອນໄຫວ, ແຕ່ຕ້ອງປ່ອຍເຖິງຫ້າຫຼັງ. ທະນາຄານຕ້ອງປ່ອຍກູ້ໃຫ້ທີ່ສຸດ ໂດຍບໍ່ຕ້ອງສົນໃຈວ່າຄວາມສ່ຽງໃດ, ເພາະເຟດປິດຄວາມສ່ຽງເກືອບທັງໝົດ. ທາງສະຖາບັນການເງິນອອກຕົວແຮງ ເຊີນຊວນໃຫ້ຜູ້ຄົນມາກູ້ເພື່ອຊື້ບ້ານ. ຍິ່ງໄປກວ່ານັ້ນ, ຕົວເລກທີ່ຮັ່ງໜີ້ກໍບໍ່ເທົ່າໃດ, ເງິນກໍຍິ່ງເພີ່ມຂຶ້ນທັງນັ້ນ. ເອົາງ່າຍໆຄື ຜູ້ຄົນມີລາຍໄດ້ຕ່ຳ ແຕ່ໄປກູ້ບ້ານ, ທະນາຄານພັດໃຈງ່າຍ ຕ້ອງປ່ອຍກູ້ຂຶ້ນໄປ ເພາະວ່າເຟດນະ ປິດຄວາມສ່ຽງ, ຖ້າຍັງບໍ່ສາມາດກູ້ໄດ້ ເຟດຈະກູ້ໃຫ້ເລີຍ. ເທົ່ານັ້ນຍັງບໍ່ພໍ, ການແລ່ນໄປຖ້າທາງສິນເຊື່ອຂອງຊັບພລາຍຫຼາຍກ້ອນມາລວມກັນ ແລ້ວອອກເປັນໜ່ວຍງານການລົງທຶນຊະນິດໃໝ່, ນັ້ນຄື Mortgage Backed Security ຫຼື MBS. ໂດຍສິ່ງເຫຼົ່ານີ້ໜູນຫຼັງໃຫ້ຄ່າເງິນຂອງ MBS ແປຕົງໆວ່າ ຕົວເລກໜີ້ເປັນການລວບໜີ້ມາເປັນສິນຊັບໃນການລົງທຶນ, ປຽບສະເໝືອນຫຸ້ນໂຕໜຶ່ງ, ໂດຍຫາລູກຄ້າ ທີ່ສຳຄັນ ເອົາມາຂາຍນັກລົງທຶນຄືໜີ້ຂອງຊັບພລາຍ. ແຕ່ໜ້າເຫຼືອເຊື່ອບໍ່ວ່າ MBS ຖືກຈັດອັນດັບເປັນຊັບທີ່ໃນເກຣດດີ, ມີຄວາມສ່ຽງຕ່ຳ, ເປີດຂາຍກັບນັກລົງທຶນສະຖາບັນ ແລະ ກອງທຶນບຳເໜັດບຳນານເພື່ອການກະສຽນ ແລະ ນັກລົງທຶນຕ່າງຊາດ. ເລວຮ້າຍໄປກວ່ານັ້ນ, ນັ້ນຄືການກູ້ເງິນກັນລະຫວ່າງທະນາຄານມາກວ້ານຊື້ MBS ນີ້ອີກ. ນັບເປັນການອອກສິນຄ້າຮັບປະກັນຢ່າງ MBS ທີ່ຊັດເຈນ, ທີ່ຫາກລູກຄ້າຕ້ອງການຜິດລັກສະນະໜີ້, ຜູ້ຊື້ປະກັນກໍຈະໄດ້ກຳໄລ ແລະ ການເອົາໜີ້ມາຊ້ອນຊື້ໜີ້ ແລະ ເປັນຄວາມລັບທີ່ຊັບຊ້ອນທາງປະຫວັດສາດກັນທີ່ເຄີຍເຮັດມາ. ຈາກການຫຼິ້ນແປທາດດັ່ງກ່າວ ເຮັດໃຫ້ເກີດການຜັກດັນລາຄາບ້ານທີ່ສູງຂຶ້ນ. ໃນວິກິດເຫຼົ່ານັ້ນ, ບໍ່ມີໃຜທີ່ມອງເຫັນວ່າຟອງສະບູຂອງບ້ານໄດ້ກໍ່ໂຕຂຶ້ນມາຫຼາຍ ແລະ ກຳລັງທີ່ຟອງໂຕຂຶ້ນເລື້ອຍໆ ທີ່ລໍວັນແຕກ. ນັກເກັງກຳໄລຫຼາຍຄົນກຳລັງທີ່ຂາຍບ້ານໂດຍການຊື້ຖືກຂາຍແພງ, ແຕ່ພໍເວລາຜ່ານໄປກັບຕ້ອງກາຍເປັນວ່າຊື້ແພງຂາຍໂຄດແພງໄປເລື້ອຍໆ ຈົນກະທັ່ງຮອດຈຸດໜຶ່ງແລ້ວບໍ່ມີຄົນຂາຍ ແຕ່ບໍ່ມີຄົນຊື້, ເຮັດໃຫ້ຜູ້ກູ້ບໍ່ສາມາດນຳເງິນໃນການຊຳລະ, ເນື່ອງຈາກຜູ້ຄົນສ່ວນໃຫຍ່ກູ້ເງິນເກີນໂຕ, ເຮັດໃຫ້ຕົກສະຖານະທີ່ຖ້າບໍ່ໄດ້. ທາງອອກດຽວນັ້ນກໍທີ່ເຫຼືອກໍຄືການໜີຕາຍໂດຍການຂາຍບ້ານຕັດລາຄາເພື່ອເອົາຕົວລອດ, ເຊິ່ງການຂາຍອອກ ແລະຂາຍບໍ່ອອກກໍໄດ້ບາງສ່ວນ, ຈົນໃຫ້ເກີດໜີ້ເສຍເປັນ NPL ຕາມລະບົບ. ຈົນໃຫ້ມູນຄ່າອະສັງຫາລິມະຊັບ ນັບຕັ້ງແຕ່ອະດີດຈົນເຖິງມູນຄ່າຂຶ້ນທຸກປີ, ຢ່າງໜ້ອຍນັບຕັ້ງແຕ່ປີ 1990 ຖືກກັບມາວິກິດເລ່ມນີ້ອີກຄັ້ງ, ຈົນໃຫ້ລາຄາຕົກຕ່ຳຢ່າງບໍ່ເຄີຍເກີດຂຶ້ນມາກ່ອນ. ປາກົດການນີ້ສັ່ນສະເທືອນເຖິງການວົງກວ້າງ ໂດຍໂຄງສ້າງໜີ້ຊ້ອນໜີ້ ທີ່ຊັບຊ້ອນນີ້ສາມາດໄປຕໍ່ໄດ້ ຈົນກະທັ່ງເກີດການຜິດລັກສະນະໜີ້ຢ່າງມະຫາສານ, ຜູ້ຄົນສູນເສຍຄວາມເຊື່ອໃຈທາງລະບົບການເງິນ, ພາກລັດໃນການບໍລິຫານ ຈົນເກີດການແຫ່ຖອນເງິນທາງສະຖາບັນການເງິນຢ່າງມະຫາສານ, ເຮັດໃຫ້ເກີດເປັນເງິນຝືດ. ທີ່ໄດ້ເກີດປີ 2009. ຜົນລວມຈາກໜີ້ NPL ກະທົບທັງສະຖາບັນການເງິນກາງທົ່ວໜ້າ, ທັງທີ່ຜູ້ຫຼິ້ນລາຍໃຫຍ່ ແລະ ລາຍຍ່ອຍ ຕົວຢ່າງ Lehman Brothers ສະຖາບັນການເງິນໃຫຍ່ອັນດັບສາມຂອງສະຫະລັດ ລົ້ມລະລາຍ. ໃນເວລານັ້ນທາງລັດ ແລະ Federal Reserve ໃຊ້ນະໂຍບາຍທາງເງິນສຸກເສີນເພື່ອເຂົ້າແຊກແຊງລະບົບການເງິນ ເພື່ອປະຄອງໃຫ້ເສດຖະກິດສະຫະລັດຜ່ານພົ້ນໄປໃຫ້ໄດ້. ໂດຍສິ່ງທີ່ເຟດອອກນັ້ນກໍຄືການຫຼີກລ່ຽງຫຼັກ ຄືການລົດດອກເບ້ຍລົງ ແລະ ເຂົ້າດອກເບ້ຍໃກ້ສູນ ເພື່ອລົດອັດຕາດອກເບ້ຍໃຫ້ຕ່ຳທີ່ສຸດ. ສອງ ພິມເງິນເພື່ອອັດສີດ ເພື່ອແກ້ໄຂບັນຫາການກະຕຸ້ນເສດຖະກິດ, ແຕ່ເງິນທີ່ກະຈາຍໄປທົ່ວເຖິງ ເປັນຮູ້ຈັກກັນວ່າການພິມເງິນອອກມາສ່ວນໃຫຍ່ຖືກນຳໄປສູ່ການອຸ້ມຂອງສະຖາບັນການເງິນ ແລະ ທຸລະກິດບາງປະເພດບໍ່ໃຫ້ລົ້ມ, ເພາະຫາກລົ້ມ ມັນຈະສະເທືອນເຖິງເສດຖະກິດຢ່າງວົງກວ້າງ. ທຸລະກິດທີ່ too big to fail. ໂດຍໃນປີ 2008 ປະລິມານທີ່ຖືກພິມເງິນອອກມາຢູ່ 1.5 ບິລຽນ US ໂດລາ, ໂດຍປະມານເຖິງ ໂດຍບິລຽນນັບເລກໄປເຖິງສູນເກົ້າໂຕ, ຄິດເຫຼັ້ນໆວ່າມັນມະຫາສານສ່ຳໃດ. ໃນປີ 2008 ເງິນຈຳນວນ 700 ບິລຽນ US ໂດລາ ຖືກນຳໄປຊື້ບ້ານທີ່ກູ້ທີ່ບໍ່ສາມາດຊຳລະໜີ້ໄດ້ຈົນຖືກຍຶດ, ເປັນການຊ່ວຍໃຫ້ທະນາຄານ ແລະ ສະຖາບັນການເງິນປ່ອຍກູ້ໄປຕໍ່ໄດ້ ແລະ 2009 ພິມເພີ່ມອີກຄື 787 ລ້ານບິລຽນ US ໂດລາ ຖືກນຳໄປກະຕຸ້ນເສດຖະກິດຢ່າງ Stuxnet Project. ໄປແລ້ວເນາະ ໄປຮອດນີ້ ໃຫ້ເຂົ້າໃຈແດ່. ໃຜທີ່ເຂົ້າມາແລ້ວທັກທາຍກັນແດ່ເດີ. ແທ້ຈິງແລ້ວ ເງິນທີ່ຖືກຜະລິດອອກມານີ້ຄວນກະຈາຍໄປປະຊາຊົນທຸກຄົນ ຖືກເທເທົ່າທຽມກັນ ເພື່ອກະຕຸ້ນໃຫ້ການຈັບຈ່າຍໃຊ້ສອຍ. ແຕ່ຄວາມຈິງທີ່ໂຫດຮ້າຍໄປກວ່ານັ້ນກໍຄື ເງິນບໍ່ໄດ້ສົມດຸນຢ່າງເປັນເຊັ່ນນັ້ນ, ເພາະເງິນທີ່ຜະລິດຂຶ້ນມາໃໝ່ ຈະໄປສູ່ຄົນທີ່ບາງກຸ່ມທີ່ໃກ້ແຫຼ່ງຜະລິດເງິນສະເໝີ. ເງິນເຫຼົ່ານີ້ຈະໄຫຼເຂົ້າສູ່ສິນຊັບໃນການລົງທຶນກ່ອນ, ບໍ່ວ່າຈະເປັນຫຸ້ນ, ຕາສານໜີ້, ພັນທະບັດລັດຖະບານ, ສິນຊັບເພື່ອການເກັງກຳໄລ, ບໍ່ວ່າສິນຄ້າໂພກະພັນ, ນ້ຳມັນ, ທອງຄຳ, ອາຫານ, ເຮັດໃຫ້ລາຄາສິນຄ້າມີໂອກາດແພງຂຶ້ນ ແລະ ໄປກວ່ານັ້ນ ເງິນຈະໄຫຼໄປສູ່ປະຊາຊົນ ແລະ ລາຄາເຂົ້າຂອງເຄື່ອງໃຊ້ກໍຈະພຸ່ງຂຶ້ນມະຫາສານ. ຕ້ອງໃຊ້ເງິນທີ່ຫຼາຍຂຶ້ນໃນການດຳລົງຊີວິດເພື່ອເທົ່າເດີມ. ການຊື້ເຂົ້າກິນກໍແພງຂຶ້ນ, ການຈະເຕີມນ້ຳມັນລົດກໍແພງຂຶ້ນ, ການຊື້ຫຸ້ນ ແລະ ສິນຊັບຕ່າງໆກໍແພງຂຶ້ນ, ຕ້ອງຈ່າຍແພງຂຶ້ນ ໃນຂະນະທີ່ຜູ້ເຂົ້າເຖິງຜະລິດເງິນກ່ອນ ແຕ່ມີຜົນເສຍດຽວກັນ. ຄວາມຍຸຕິທຳທັງໝົດນີ້ເອີ້ນວ່າປາກົດການ Cantillon Effect. ໃນວິກິດສະພາຍນີ້ ໜ່ວຍລົງທຶນ MBS ນັ້ນຖືກຂາຍກັບສະຖາບັນການເງິນຕ່າງຊາດດ້ວຍການສ້າງ ໂດຍໜຶ່ງໃນປະເທດທີ່ໄດ້ຮັບຜົນກະທົບຢ່າງຕົງກັນຂ້າມ ນັ້ນກໍຄືອານາຈັກທີ່ບອບຊ້ຳບໍ່ແພ້ກັນ ໂດຍສະຫະອານາຈັກ ໃນສ່ວນໃຫຍ່ຄືຫຼິ້ນແຮ່ໄປທາງການເງິນ, ລວມເຖິງການກູ້ຊື້ບ້ານ ແລະ ອະສັງຫາລິມະຊັບອື່ນໆໃນສະຫະລັດຢ່າງບ້າຄັ່ງ. ໃນ 2008 ລັດຖະບານສະຫະອານາຈັກໄດ້ພິມເງິນປອມອອກມາຈຳນວນໜຶ່ງ ເພື່ອຊ່ວຍກະຕຸ້ນເສດຖະກິດ ແລະ ອຸ້ມທະນາຄານທີ່ໂວເອົາໃນບໍລິເວນດຽວກັນຂອງສະຫະລັດ, ແຕ່ຈຳນວນເງິນກັບບໍ່ພຽງພໍໃນການນຳພາເສດຖະກິດຫຼຸດພົ້ນອອກຈາກວິກິດ. ຈົນກະທັ່ງປີ 2008 ໃນເດືອນມົກກະລາຄົມ ລັດຖະບານອັງກິດໄດ້ຕັດສິນໃຈພິມເງິນອອກຊ່ວຍເຫຼືອຄັ້ງທີສອງ ເພື່ອຍຸງສະຖາບັນການເງິນໃນປະເທດບໍ່ໃຫ້ລົ້ມ ແລະ ເພື່ອໃຫ້ຜ່ານພົ້ນວິກິດຊັບພຣາມໄປດ້ວຍດີ. ໃນວິກິດຊັບພຣາມນີ້ ປະເທດມະຫາອຳນາດທັງສອງໄດ້ທຳການ QE ຄັ້ງໃນປະຫວັດສາດຂອງໂລກ ເພື່ອແກ້ໄຂບັນຫາຈາກຄວາມຜິດພາດອັນເນົ່າທາງສະຖາບັນການເງິນ ແລະ ການແຫກກົດທາງການເງິນຢູ່ຫຼາຍຄັ້ງ, ບວກກັບເງິນເຟກທີ່ຜະລິດງ່າຍ ແລະ ພິມໄດ້ຢ່າງບໍ່ຈຳກັດ. ແຕ່ປະຊາຊົນຕາດຳໆກັບກົ້ມໜ້າຫາເງິນພຽງເພື່ອລ້ຽງຊີບຢ່າງລຳບາກ, ເພື່ອພະຍາຍາມເກັບອອມໃນອະນາຄົດບໍ່ໃຫ້ເຮັດຫຍັງຜິດ, ແຕ່ຕ້ອງຕົກໄປຢູ່ໃນສະຖາບັນເງິນເຟກໄວ້ດົນ ກໍຍິ່ງປຸ້ນເງິນຄວາມມັ່ງຄັ່ງຂອງເຮົາອອກໄປ. ຫຼື ເວົ້າງ່າຍໆວ່າ ລູກຊ້າຈ່າຍຮອບວົງ. ຈົນມາໃນປີ ການທີ່ປະຊາຊົນລຸກຂຶ້ນທີ່ມາຕໍ່ຕ້ານນີ້ ການກະທຳເປັນໄປບໍ່ໄດ້ ແລະ ມີຄວາມສ່ຽງຕໍ່ລຸກພື້ນ ແລະ ບໍ່ຕ້ອງໄປນອນທີ່ຄຸກ. ສຸດທ້າຍ ຜູ້ຄຸມກົດມີສິດໃນການຄວບຄຸມເງິນ ນັ້ນກໍຄືເຟດຄືເກົ່າ. ຖ້າຄິດວ່າ 1.5 ບິລລຽນ ໃນປີ 2009 ໜ້ອຍເກີນໄປແລ້ວ, ນີ້ເປັນນັກໜ້ອຍຫຼາຍ ຖ້າທຽບກັບໃນວິກິດ 2019 ຫຼື 2022 ຫຼື ວິກິດເກີດໂຄວິດ-19 ໄດ້ພິມເງິນອອກມາຢູ່ 3 ທຣິລລຽນ US ໂດລາ, ນັບເລກສູນເຖິງ 12 ໂຕ. ຄືຫຼາຍກວ່າສີ່ເທົ່າ ຫຼື ໂດຍປົກກະຕິແລ້ວ 80% ຂອງເງິນໂດລາທັງໝົດ ຖືກກຳເນີດຂຶ້ນມາຫຼາຍກວ່າ ຖືກກຳເນີດແລ້ວ 109 ປີ ຖືກພິມອອກມາໃນຊ່ວງປີ 2020 ເຖິງເດືອນຕຸລາ 2021 ແລະ ປະຊາຊົນຈະລືມຕາອ້າປາກໃນການເກັບເງິນເຟີ້ໄດ້ຢ່າງໃດ ໃນເມື່ອຄວາມມັ່ງຄັ່ງສາມາດຖືກດູດກົນໄກສ້າງເງິນທີ່ມີເງິນສູບເອົາຊັບພະຍາກອນນ້ຳອອກໄປຢ່າງຕະຫຼອດເວລາ. ທັງໝົດນີ້ ຄວາມໂຫດຮ້າຍຂອງລະບົບການເງິນຜູ້ອຳນາດຄວບຄຸມ ຟັງຄືວ່າໄຮ້ຢ່າງຄວາມຫວັງເສດຖະກິດຕ້ອງຢູ່ພາຍໃຕ້ຂອງເລັ່ງເຄື່ອງໃນປີ 1970. ຄວາມບໍ່ພໍໃຈຕົງນີ້ແຫຼະ ກໍ່ໃຫ້ເກີດຄື້ນລູກໃໝ່ ເປັນການເຄື່ອນຈາກການຟັງຂອງປະຊາຊົນທີ່ພະຍາຍາມປົດແອກຕົວເອງອອກຈາກຜະເດັດການທາງການເງິນ ແລະ ພະຍາຍາມທົດລອງສ້າງສະກຸນເງິນໃໝ່ທີ່ໃຫ້ອິດສະຫຼະພາບ, ໃຫ້ຄວາມເປັນເຈົ້າຂອງທີ່ແທ້ຈິງແກ່ຜູ້ຄົນທີ່ໃຊ້ໄປ. ເງິນບໍ່ຢູ່ພາຍໃຕ້ອຳນາດການຄວບຄຸມຂອງຜູ້ໃດຄົນໜຶ່ງ. ການທົດລອງນີ້ບໍ່ໄດ້ໃຫ້ເກີດພຽງຊົ່ວຂ້າມຄືນ, ມັນລອງຜິດລອງຖືກໂດຍຫຼາກຫຼາຍໂປຣເຈັກທີ່ລົ້ມເຫຼວ ແລະ ຕາຍໄປເໝືອນກັບລະບົບທາງທົດລອງທາງວິທະຍາສາດ. ແຕ່ຄື້ນໃຕ້ນ້ຳລູກໃໝ່ນີ້ຈະຄົງເພີ່ມຢູ່ຢ່າງຕໍ່ເນື່ອງ ຈົນກະທັ່ງຊາຍທີ່ມີຊື່ວ່າ ຊາໂຕຊິ ນາກາໂມໂຕະ ໄດ້ຄິດຄົ້ນບິດຄອຍຂຶ້ນມາ. ລະບົບການເງິນໃໝ່ນີ້ ທີ່ບໍ່ມີໃຜຄວບຄຸມມັນ, ແກ້ໄຂ, ບໍ່ມີໃຜຄວບຄຸມ, ແກ້ໄຂ ຫຼື ປ່ຽນແປງມັນໄດ້ ແລະ ໄດ້ມອບຄວາມຫວັງໃຫ້ຜູ້ຄົນຈຳນວນຫຼາຍໃນປັດຈຸບັນ. ແລະ ນີ້ເປັນສາເຫດວ່າ ເປັນຫຍັງບິດຄອຍຈຶ່ງກຳເນີດຂຶ້ນມາ. ວ້າວ ມັນຈັກນາທີນີ້ນະ, ບໍ່ເຄີຍອ່ານບົດຄວາມຫຼາຍປານນີ້ຈັກເທື່ອເລີຍ, ສຽງຈົນຊິເກືອບບໍ່ມີ. ອໍ ນີ້ເລີຍຄືປະຫວັດສາດຂອງການເງິນວ່າເປັນຫຍັງບິດຄອຍຈຶ່ງກຳເນີດຂຶ້ນມາ. ເພາະຄຳວ່າເງິນເຟີ້ນີ້ເກີດຂຶ້ນໃນປັດຈຸບັນຢ່າງມະຫາສານ. ເຮົາອາດຈະບໍ່ເຫັນ ເພາະລາຄາອາຫານເຮົາບໍ່ແພງ, ແຕ່ຖ້າທຽບກັບສິນຊັບຕ່າງໆ ແນ່ນອນມັນເພີ່ມຂຶ້ນຢ່າງມະຫາສານ. ມາ ໃນຕອນນີ້ເຮົາມາວິເຄາະເລີ່ມຕົ້ນກັນດີກວ່າວ່າ ລາຄາບິດຄອຍໄປຮອດໃສແລ້ວ. ຕອນນີ້ລາຄາບິດຄອຍຢູ່ທີ່ 107,000 ເປະເລີຍ ແລະ ລາຄາຍັງບໍ່ໄປໃສ. ຖ້າຕາມແຜນຕອນໃນທິດກ່ອນ ຂ້ອຍບອກຫຼາຍຄົນວ່າ ໃຫ້ເປີດລອງຢູ່ແຖວໂຊນ 9,700 9,800 ຫຼື 9,900 ເພາະເຮົາມີສັນຍານເຂົ້າ ເພາະເຮົາມີສັນຍານເຂົ້າເນາະ. ເນື່ອງຈາກ CDC ເຮົາຝາກໃຫ້ເລີ່ມເຂົ້າ ແລ້ວເຮົາກຳນົດຈຸດ stop loss ໄດ້ພໍດີເລີຍ ໃນພາບ 4 ຊົ່ວໂມງ. ນັ້ນກໍຄືຢູ່ບ່ອນນີ້ ເຮົາເຂົ້າທີ່ 97,000 ເນາະ, ແຕ່ stop loss ເຮົາກຳນົດ ຖືວ່າ stop loss ສັ້ນຫຼາຍ ເພາະເຂົ້າມາແຕ່ຈຸດລຸ່ມແລ້ວ ເຮັດໃຫ້ stop loss ເຮົາ ວັດຄວາມສ່ຽງໄດ້ຢູ່ທີ່ປະມານ 5% ແຕ່ take profit ເຮົາເກີນນັ້ນຫຼາຍ ຢູ່ທີ່ 20% ນັ້ນກໍຄື 120,000. ເຮົາຄິດວ່າຈະໄປຮອດໃສ? ຕອນນີ້ເຮົາເລື່ອນ stop loss ມາໜ້າທຶນແລ້ວ ເພື່ອປ້ອງກັນຄວາມສ່ຽງທີ່ມັນຈະຖິ້ມແບບນີ້ ຖິ້ມແບບນີ້. ເຮົາບໍ່ຮູ້ດອກວ່າມັນຈະລົງບໍ່ ແຕ່ເຮົາຮູ້ວ່າຖ້າຂຶ້ນໄປເຮົາຈະໄດ້ເງິນ. ຕອນນີ້ຄວາມສ່ຽງເຮົາບໍ່ມີແລ້ວ. ຖ້າລົງມາຖືກ stop profit ເພາະເຮົາຕັ້ງ stop loss ຂຶ້ນມານີ້ແລ້ວເນາະ. ຖ້າໃຜຢູ່ໃນກຸ່ມຄອມມູນິດຂອງຂ້າພະເຈົ້າ ຈະຮູ້ດີວ່າຂ້າພະເຈົ້າເພີ່ມເອົາ stop loss ຂຶ້ນມາອີກແລ້ວໃນ stop loss. ສ່ວນຫຼຽນອື່ນໆ ຂ້າພະເຈົ້າຍັງບໍ່ໄດ້ຂາຍເທື່ອ ເພາະເຮົາຈະມາຂາຍປີໜ້າວ່າມັນຈະໄປຮອດໃສ. ບິດຄອຍບໍ່ຂາຍແນ່ນອນ ເພາະບິດຄອຍເຮົາເກັບຍາວ. ແຕ່ຢ່າລືມວ່າເຮົາຍັງມີບິດຄອຍໃນການ investment ຢູ່. ບິດຄອຍຕົວນັ້ນຈະຂາຍ ເພາະເຮົາເປັນບິດຄອຍເພື່ອການລົງທຶນ ບໍ່ແມ່ນບິດຄອຍເພື່ອ store value. ຕໍ່ໄປເຮົາຈະປ່ອຍມັນໄປ ຈັ່ງໃດເຮົາກໍເອົາ stop loss ມາຢູ່ນີ້ແລ້ວ. ກຳໄລເຮົາໜ້າຈະປະມານ 60% ແລ້ວຕອນນີ້. ຖ້າລົງມາເຮົາໄດ້ 30 ແຕ່ກໍບໍ່ເປັນຫຍັງ. ລົງມາເຮົາກໍຍອມຮັບ, ແຕ່ຖ້າຂຶ້ນໄປເຮົາຈະຫວັງໄດ້ຫຼາຍກວ່າ. ຖ້າທີ່ 120,000 ເນາະ, ຖ້າໄປຕາມຂ້າພະເຈົ້າ ຈະຕິດຕາມກັນວ່າມັນຈະໄປຮອດບໍ່. ຕອນນີ້ MACD ເລີ່ມ reset ໃນກຣາຟເດ, ມີຄວາມສົນໃຈໃນກຣາຟເດ. ຕອນນີ້ MACD ຂອງ MACD ເນາະ ຕັດຂຶ້ນອີກລະ. ໝາຍຄວາມວ່າໃດ? ຕັດຂຶ້ນໃນໂຊນນີ້ ມັນຈະມີໂອກາດຈະໄປຕໍ່ພ້ອມກັບ Stoch RSI ເນາະ ທີ່ປັບຂຶ້ນໃນລະດັບນີ້ ປະກອບກັບກຣາຟ week ປະກອບກັບກຣາຟ week ທີ່ຢູ່ໃນໂຊນ overbought. ໝາຍຄວາມວ່າຈັ່ງໃດ? ໃນຕອນປີ 2021 ເນາະ, ໃນປີ 2021 ເຮົາເຈີເຫດການຊີ້ ນີ້ໆ Stoch overbought RSI ປັບໂຕຂຶ້ນເລື້ອຍໆ ປັບໂຕຂຶ້ນເລື້ອຍໆ ປັບໂຕຂຶ້ນເລື້ອຍໆ. ເຮົາບໍ່ຮູ້ດອກວ່າຈະເດືອນໃດ, ແຕ່ວ່າຄາດການວ່າປີໜ້າ ຊ່ວງເດືອນ 3 ເຮົາຈະເລີ່ມອອກເອົາຄອຍ ແລະ ບິດຄອຍກັນ. ມາຕິດຕາມກັນວ່າຈະເປັນໄປໄດ້ບໍ່ ແລ້ວເຮົາຈະນຳເງິນອອກຈາກຕະຫຼາດນີ້ໄປຫຼາຍເທົ່າໃດ. ສິ່ງສຳຄັນ, ຢ່າໃຫ້ຄວາມໂລບມາຕັດສິນອາລົມຂອງເຮົາ, ເພາະຄວາມໂລບຄືສິ່ງທີ່ເຮັດໃຫ້ມະນຸດນັ້ນສູນເສຍ. ສາມສິ່ງທີ່ເຮົາບໍ່ຄວນໃຊ້ໃນການລົງທຶນ ມັນກໍມີ ໜຶ່ງ ຄວາມຢາກໄດ້, ສອງ ຄວາມຢາກມີ, ສາມ ຄວາມຢາກເປັນ. ສາມສິ່ງນີ້ແຫຼະທີ່ຕົວບັ່ນທອນ ເຮັດໃຫ້ເຮົາຢາກເອົາເງິນມາລົງ ລົງໄປ ແລະ ບໍ່ໄດ້ເງິນນັ້ນກັບຄືນມາໃດໆ. ເຮົາຈະເສຍທັງເງິນຕົ້ນ, ເສຍທັງເງິນກຳໄລທີ່ເຮົາຫາມາ. ເຮົາຢ່າໃຫ້ຄວາມຜິດພາດໃນການເທຣດ 10 ຄັ້ງມາພາດພຽງແຕ່ໄມ້ດຽວ. ຖ້າເຮົາເທຣດ 10 ຄັ້ງ, ເຮົາຈະພາດກໍຄືໄມ້ທີ 11 ລະພໍ, ແລະ ເຮົາຈະເສຍພຽງແຕ່ 10% ຂອງກຳໄລທີ່ເຮົາໄດ້ມາເທົ່ານັ້ນ. ເຂົ້າໃຈບໍ່? ເຮົາອຸດສ່າປັ້ນກຳໄລມາຮອດນີ້ແລ້ວ, ເຮົາຢ່າພາກັນພາດ. ໄປຕໍ່ກັນດີກວ່າ. ຕໍ່ໄປ ຫຼຽນອີເທີຣຽມ. ອີເທີຣຽມເປັນໄປຕາມຄາດເນາະ, ຕອນນີ້ລາຄາຢູ່ທີ່ 4000 ຖ້ວນ. ເຮົາບອກໃຫ້ພາກັນຊື້ໃນໂຊນແຖວໆນີ້ເນາະ, ແຖວໆນີ້ຂຶ້ນມາ. ເພາະວ່າຫຍັງ? ເຮົາມາຈາກຟີໂບນີ້ ລົງມາໃນໂຊນທີ່ 61.8 ພໍດີ. ຈຸດຈັງຫວະນີ້ເຮົາຄວນເຂົ້າເພີ່ມ. ຖ້າໄປເຂົ້າແລ້ວ let profit run ເລີຍ, let profit run ເລີຍ. ເວົ້າແທ້ ເຮົາຖ້າ, ເຮົາຖ້າ, ບໍ່ຟ້າວເຮັດຫຍັງ. ຕໍ່ມາແມ່ນຫຼຽນ BNB ຄືກັນ, ລົງມາຮັບທີ່ເສັ້ນ 50 ແຕ່ບໍ່ຮອດ 60.8 ແຕ່ບໍ່ຮອດ ຫຼືວ່າເຮົາວັດຈາກນີ້ອາດຈະຮອດໄດ໋ ເກີນຊ້ຳອີກ. ໂອເຄ ເກີນຊ້ຳອີກ ລົງມາ 60.8 ພໍດີ. ແລ້ວຕອນນີ້ເຮັດຫຍັງ? ຊື້ເພີ່ມບ່ອນນີ້ ຈຸດທີ່ມັນຫຍໍ້. ນີ້ເປັນຄຳວ່າ ຂຶ້ນ ຫຍໍ້ ຊື້ ແລະ ຖື. ບໍ່ຕ້ອງເຮັດຫຍັງ ແຄ່ສ່ຳຫັ້ນຊື່ໆ ຕາມເທັກນິກເຮົາ ຕາມທິດສະດີດາວເທຣນນີ້ ຫຍໍ້ ຫຍໍ້ໄປຕໍ່ ຫຍໍ້ໄປຕໍ່ ແລ້ວເຮົາຈະເຂົ້າຈຸດທີ່ມັນຫຍໍ້ ຢ່າງຕ່ຳທີ່ 61.8 ພໍດີ. ແປັບໜຶ່ງເນາະ ດີຄອນເນັກແປັບໜຶ່ງ. ຕໍ່ໄປແມ່ນໂຊລານາ. ໂຊລານາເຮັດຄືກັນ ລົງມາຣີເທສທີ່ 50% ພໍດີເປະເລີຍ ແລະ ໄປຕໍ່ ແລະ ລົງມາຣີເທສຢ້ຳຮອບສອງ ກຽມຂຶ້ນປົກກະຕິຂອງມັນ. ເທຣຍ ເປັນຫຼຽນທີ່ເຮົາເຈັບເສັ້ນ ແຕ່ເຮົາກໍຊອດຕົວນີ້ໄດ້ເນາະ ລົງມາໄດ້ພໍດີອີ່ມ. ແຕ່ຕອນນີ້ເຮົາເປີດລອງລະ ແຕ່ຊິເຂົ້າສະຕັອບລອສ ອີກໜ້ອຍດຽວເຂົ້າສະຕັອບລອສເຮົາ. ໃຈເຢັນເນາະ ໃຈເຢັນ. ຫຼຽນພວກນີ້ເຮົາຕ້ອງໃຈເຢັນເທົ່ານັ້ນ. ວັດກັນເລີຍ 70 ຫຼຽນ 70 ໂດລາແມ່ນບໍ່? ຈື່ໄດ້ວ່າ ແມ່ນນະ 70 ໂດລາ. ຖ້າໄປຖື ຖ້າແນະນຳຫຼຽນເອົາຄອຍ ເກັບສະປອດ ແລະ ຖືຍາວດີກວ່າ. ແລ້ວເຮົາມາເທຣດຢູ່ BTC BTC ມັນບໍ່ສະວິງແຮງ ມັນບໍ່ສະວິງແຮງ. ເຮົາໃຊ້ 10x ເນາະ ລົງ 5x ເຮົາໄດ້ 50% ເດືອນລະສາມາດ ເຮົາລົງ 1000 ໄດ້ 500 ລົງ 10,000 ໄດ້ 5000 ຫຼືຖ້າເຮົາປ່ອຍໄປຕາມການ ເຮົາອາດຈະໄດ້ຫຼາຍກວ່ານັ້ນອີກ. ແລະ ຫຼຽນສຸດທ້າຍນັ້ນຄື OP. OP ເປັນຫຼຽນທີ່ຂ້ອຍດີເດ້. ເບິ່ງນີ້ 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 ຕອນທີ່ເຮົາເຂົ້າເນາະ ເຮົາເຂົ້າ ເຮົາພາກັນເຂົ້າຢູ່ບ່ອນນີ້ ເຮົາເຂົ້າຢູ່ບ່ອນນີ້ ອອກກັນແລ້ວຢູ່ບ່ອນນີ້ ແລ້ວຖ້າຫຍໍ້ ຂຶ້ນໄປຫຍໍ້ ລົງມາ 50% ພໍດີ. ວ່າຊິເຂົ້າຈຸດນີ້ບໍ່ໄດ້ ເຮົາຕ້ອງມາຊື້ຢູ່ນີ້ຊ້ຳ. ຕອນນີ້ເປັນໃດ? ປ່ອຍໃຫ້ມັນລັນໄປກ່ອນ. ຄາດການວ່າຖ້າມັນເບຣກ ຖ້າມັນຫຍໍ້ລົງມາ 38.2 ຫຍໍ້ລົງມາ ແລ້ວໄປຕໍ່ໄດ້ ຖືວ່າດີ ຖືວ່າດີ. ວັດເປົ້າຂອງ OP ງ່າຍໆ ຢູ່ທີ່ 168 TP 1 ຢູ່ທີ່ 7 ຫຼຽນ ແລະ TP ສຸດທ້າຍຂອງເຮົາກໍຄື 20 ຫຼຽນ. ຖ້າຮອດນີ້ເຮົາອອກເຄິ່ງໜຶ່ງ ແລ້ວວັດໃຈກັນທີ່ນີ້ CC ຕັດຂຽວ ຕັດແດງເມື່ອໃດ ຂາຍອອກທັນທີ. ບໍ່ຮູ້ລາຄາໃດ ແຕ່ຕ້ອງຂາຍອອກທັນທີ. ຖ້າເບິ່ງເນາະ ຖ້າເບິ່ງວ່າມັນຈະຂຶ້ນໄປຕໍ່ຫຼືບໍ່. ຕອນນີ້ລາຄາ BTC ຢູ່ທີ່ 107,200 ຖືວ່າເຮົາບວກໄປທີ່ 60% ຖ້າໄປຕາມໃນຂໍ້ມູນຂ້າພະເຈົ້າ. ແຕ່ສຳລັບມື້ນີ້ ຂອບໃຈສຳລັບການຕິດຕາມ ແລະ ບົດຄວາມດີໆທີ່ຂ້າພະເຈົ້າເອົາມາຝາກ. ຖ້າໃຜມີຄຳຖາມຫຍັງ ສາມາດຕິດຕໍ່ຂ້າພະເຈົ້າເຂົ້າມາໄດ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.